ໂອ້ຍລະພີ່ເອີຍ ໂອ້ຍ ໂອ້ຍ ມີການລ່ຳລາໃຫ້ຄົນຮັກກັນ. ໂອ້ຍແນ່ນໍ ເມຍຊິໄປແຕ່ລ່າງ ໄປແຕ່ຫ່າງດອກລາວຄີ ສະແດງວ່າຫົວໃຈຝາກໄວ້ນຳຜົວ. ລະສ່ວນມາໃຈຂອງອ້າຍ ຊິຢູ່ນຳດອກເມຍແກ້ວ. ໂອ້ຍເດ້ນ້ອງ ລະໄດ້ເງິນຄຳທີ່ງູໂຄ້ງ ມາໃຊ້ນ້ອງອ້າຍພີ່ເດີ ພີ່ເດີ. ມັນກໍຕ້ອງຈັ່ງຊັ້ນເນາະ ຜົວ ໂອ້ຍເດ້ນ້ອງ ໃຫ້ຊາຍຖ້າຢູ່ພີ້ ນາງລາຊິຕາວມາ ລະພີ່ເອີຍພີ່ ລະຊວນມາເມຍນີ້ ລະເມຍມີຂອງຂວັນໃຫ້ ກຳລັງໃຈມອບໃຫ້ພີ່. ນ່າ ເຫັນບໍ່ເມຍຂ້ອຍ. ໂອ້ຍເດ້ນ້ອງ ລະພີ່ເອີຍພີ່ ລະຊວນຄົນດີນ້ອຍນ້ອງ ຊິຍໍມ່ວນໃຫ້ພີ່ຊາຍ. ໄປຕາຍເດີ ບັກຫ່າ ມັນຖືກ. ໂອ້ຍເດ້ນ້ອງ ຄັນວ່າເຈັບປ່ວຍໄຂ້ ຊາຍພີ່ນອນລົມເອົາ ຫຼືຊິຝົນເປັນຢາກະຊ່າງຕາມດອກເດີອ້າຍ. ມຶງເປັນຈັ່ງໃດດຽວນີ້ສ່ຽວ? ມຶງໄຄແນ່ດອກບໍ່ສ່ຽວ? ໂອ້ຍ ເກືອບມັນຊິເອົາສົ່ງເອົາແຟຝາກຂ້ອຍອີ່ແມ່ເລີຍ. ເອົາຫຍັງ? ແກຈະວ່າເອົາໝອຍ ເອົາລູກແຈ້ງ. ຮະ? ອັນນັ້ນຫອມບໍ່? ຮະ? ເວີຍ ດົມເບິ່ງໃໝ່ເບິ່ງ ມັນຫອມຢູ່ບໍ່ຈັກຂ້ອຍວ່າ. ອ່ະ ດົມບໍ່? ຈັບຫຳ 20,000. ເອົາ 50,000 ໄປ 50,000 ເອົາ. ຜູ້ຟັງເອີຍ ສາວແວວຕາລາຜົວແລ້ວ ໂດຍລົງເຮືອນເຄື່ອນທີ່ສາແລ້ວ ຈູງເອົາແຂນລູກນ້ອຍ ຊິໄປພ້ອມພຳກັນ. ເຂົາຊິໄປທຳງານຈ້າງທາງໄກຕ່າງປະເທດສາແລ້ວ ທາງໝູ່ໄປກໍຫາກໄດ້ ລວຍລ່ຳກໍຫາກຫຼາຍ. ບັດນີ້ຍ້າຍມາໃສ່ເສຍສົມຫວັງສາແລ້ວ ຜູ້ທີ່ມີເງິນທອງ ແລະ ຂາດຄົນງານໃຊ້ ຕິດຕາມຈາກເສຍສົມຫວັງ ແລະ ນ້ອງຊາຍຂອງເຂົາ ແລະ ນະໂອກາດນີ້ ທີມງານຈັດສະເໜີມອບໃຫ້ມ່ວນໆ ຂະນ້ອຍ. ມາບັດນີ້ຟັງອີກກ່ອນ ພີ່ນ້ອງເອີຍ ລະຍ້ອນນິທານໃຫ້ມັນສັ້ນ ຄືຕົວກັນກະວ່າແມ່ນ ພີ່ນ້ອງເອີຍ ແດນພໍ່ປັນລູກກິ່ງ ດິງເຕັ້ນຢູ່ບໍ່ເຊົາ ລະຄິດໄດ້ເດ້ ຄິດຈະໄປຈາກເປົ້າ ກັບນ້ອງອ່ອນ ນ້ອງໄກໜີແດ່ວ ແສນເຕັມທີ່ທັງສົມຫວັງ ຮຳຄະນິງແຕ່ນຳນ້ອງ ພໍຫຼາຍວັນຫຼາຍມື້ ຊິລໍຄອຍບໍ່ໄດ້ທີ ແລ້ວຄຳເອີຍຄຳ ຄຳເອີຍຄຳ ວ່າຊິກັບນໍຕາວຄົງ ນໍປານນີ້ ສ້າງບໍ່ມາ ໂອ້ຍເດ້ນ້ອງ ໂອ້ຍ ໂອ້ຍນ້ອງ ໂອ້ຍນາງ ໂອ້ຍນາງ ພີ່ນ້ອງເອີຍ ນັບແຕ່ນ້ອງຈາກບ້ານໄກຖິ່ນພູມສະຖານ ນານຫຼາຍວັນເວລາບໍ່ຕ່າວຄືນມາບ້ານ ຈັກແມ່ນໄປຈັ່ງໃດແສງເພັດກໍໄດ້ ເຮັດໃຫ້ອ້າຍນີ້ເຮັດການເຮັດງານຢູ່ຄົນດຽວງອກໆຢູ່ນີ້ ມາໃຫ້ປະກາດໄປຕິດປະກາດຫາຄົນຜູ້ຄົນການຄົນງານກໍບໍ່ເຫັນຈັກເທື່ອ ອັນພໍ່ນ້ອງຊາຍຂ້ອຍຢູ່ບໍ່ ພີ່ນ້ອງແຖວນີ້ ແມ່ນຫຍັງລະ ເຫັນຢູ່ບໍ່? ເມື່ອວານທີ່ໄປເດັ່ນບົກບົກເດັ່ງກັບເຂົາມາກະນີ້. ໂອ້ຍ ອ້າຍກໍວ່າຈະໄປຫຼິ້ນປອກດອກປອກເດ້ງ ມັນບໍ່ແມ່ນດອກອ້າຍ. ມາແລ້ວ ມາແລ້ວບາດນີ້. ໂອ້ຍ ກຳລັງຈົ່ມຫາຢູ່ດາ. ເປັນຈັ່ງໃດ ເປັນຈັ່ງໃດ ເຂົ້າທ່າຢູ່ຕິບັກຫຼ້າ? ໂອ້ຍ ໄດ້ຢູ່ອ້າຍ ໄດ້ຢູ່. ຈະແມ່ນເຈົ້າເຮັດຂ້ອຍຄັກເນາະຫຼ້າເນາະ. ປຸງສີໃຫ້ອ້າຍສີຜູ້ດຽວຫັ້ນແຫຼ້ວ. ອັນອີນາຍນະມາສີມື້ເຊົ້າເຈົ້າເຮືອນເລີຍ. ອ້າຍເອົາຫຳເຂົານຳບໍ່? ໂອ້ຍ ບໍ່ໃຫ້ຄ່າສີນະ ເອົາຄ່າຫຳໃຫ້. ໂອ້ ກໍບໍ່ວ່າ ຊ່າງເປັນຫຍັງວະ.